ະບາຍດີອາຈານ, ນ້ອງມີຊື່ວ່ານາງສຸທິດາ ສີເມືອງ, ເປັນພະຍາບານສາຍກົງປີ 1 ຈະມາສາທິດສັກຢາເຂົ້າກ້າມຊີ້ກົ້ນ. ຄົນເຈັບມີຊື່ວ່ານາງນ້ຳພຸ ເຕໂຊ ຢູ່ບ້ານພູຄູນ ເມືອງປາກເຊ ແຂວງຈຳປາສັກ, ອາຍຸ 25 ປີ. ເພິ່ນມີອາການກິນຢາລົດໄຂ້ແລ້ວກິນບໍ່ລົງ ເລີຍຈະໄດ້ຕ້ອງສັກເອົາ. ເຮົາມາຫາຄົນໄຂ້ເນາະ. ສະບາຍດີເອື້ອຍ, ເອື້ອຍຊື່ນ້ຳພຸບໍ່ເດ້? ຢູ່ບ້ານພູຄູນ ເມືອງປາກເຊ ແຂວງຈຳປາສັກ. ໂດຍ ມື້ນີ້ນ້ອງຊື່ສຸທິດາ ສີເມືອງ ເປັນພະຍາບານສາຍກົງປີ 1 ຈະມາສັກຢາໃຫ້ເອື້ອຍເດີ ລົດໄຂ້. ຂໍອະນຸຍາດໄປກຽມອຸປະກອນກ່ອນເດີ. ກ່ອນທີ່ເຮົາຈະສັກ ເຮົາຈະແບ່ງກົ້ນເປັນສີ່ສ່ວນ, ກະດູກອັນຊາມຫາກະດູກຊັກກອມ, ກະດູກຊັກກອມຫາກະດູກອົກຊິດ. ຕາມຮອຍພັບກົ້ນຫາກະດູກກົກຂາ, ກະດູກກົກຂາຫາກະດູກອານຊາມ. ຈັບມາແບ່ງເປັນ ຈະມາແບ່ງເປັນໜຶ່ງສ່ວນສີ່ ບ່ອນທີ່ເຮົາຈະສັກແມ່ນເບື້ອງເທິງດ້ານນອກເນາະ. ເຮົາຈະສັກມຸມ 45 ອົງສາຫາ 90 ອົງສາ. ເຮົາຈະມາເຊັກເບິ່ງວ່າຖືກເສັ້ນເລືອດບໍ່, ຄັນບໍ່ຖືກເຮົາກະບີບນ້ຳຢາລົງຊ້າໆ ແລ້ວຖອດເຂັມລົງໄວໆ. ການສາທິດຂອງເຮົາກະແລ້ວລະເນາະ, ເຮົາຈະມາໃຫ້ສຸຂະສຶກສາຄົນເຈັບ, ໃຫ້ຄົນເຈັບລົດອາຫານຫວານ, ອາຫານເຢັນ ແລ້ວກະພັກຜ່ອນໃຫ້ພຽງພໍ, ກິນອາຫານໃຫ້ຄົບຫ້າໝູ່. ຄົນເຈັບກະແລ້ວລະເນາະ, ຖ້າມີອາການຫຍັງເພີ່ມເຕີມແມ່ນເອີ້ນພະຍາບານ ຫຼື ທ່ານໝໍໄດ້ເດີ. ການສາທິດກະແລ້ວລະເນາະ, ຂອບໃຈອາຈານ.